ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິມາເວົ້າເນາະ ເລື່ອງແຮງງານຂະເໝນຢູ່ປະເທດເພິ່ນເນາະ. ມີພີ່ຄົນໄທຄົນດັງຄົນໜຶ່ງ ເພິ່ນໄປສຳພາດແຮງງານຂະເໝນວ່າ ເຮັດງານຢູ່ປະເທດຂະເໝນນີ້ ຄ່າແຮງວັນໜຶ່ງນີ້ຈັກບາດເນາະ ແລ້ວກະປຽບທຽບກັບເຮັດງານຢູ່ໄທນີ້ ອັນໃດດີກວ່າກັນເນາະ ພໍ່ແມ່ພີ່ນ້ອງ. ຊາວຂະເໝນເພິ່ນກໍບອກວ່າ ເຮັດງານຢູ່ປະເທດຂະເໝນນີ້ ວັນໜຶ່ງນີ້ 200 ບາດເນາະ ພໍ່ແມ່ພີ່ນ້ອງ. ແລ້ວກະພີ່ຄົນໄທເພິ່ນຖາມວ່າ ແລ້ວພໍກິນບໍ່ເນາະ ພໍເກັບພໍໃຊ້ບໍ່ເນາະ. ເຂົາເຈົ້າກໍຕອບວ່າ ບໍ່ພໍໃຊ້ເນາະ ພໍ່ແມ່ພີ່ນ້ອງ. ຊຶ່ງປຽບທຽບກັບມາເຮັດງານຢູ່ໄທນີ້ ຄ່າແຮງວັນໜຶ່ງນີ້ 300 ຫາ 400 ຫຼືວ່າເດືອນໜຶ່ງນີ້ 10,000 ບາດເນາະ ພໍ່ແມ່ພີ່ນ້ອງ. ແຕ່ວ່າຢູ່ປະເທດຂະເໝນນີ້ ເດືອນໜຶ່ງໄດ້ແຄ່ 6,000 ບາດເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ບ່າວພອນເວົ້ານະ ໃນເຂດອາຊຽນນີ້ ບໍ່ມີປະເທດໃດທີ່ວ່າຄ່າແຮງດີເທົ່າຢູ່ປະເທດໄທແລ້ວເນາະ ພໍ່ແມ່ພີ່ນ້ອງ. ຊຶ່ງຖ້າໃຜໄດ້ມາເຮັດງານຢູ່ໄທນີ້ ຖືວ່າໂຊກດີເນາະ. ແຕ່ບ່າວພອນມອງວ່າປັດຈຸບັນນີ້ເນາະ ຄ່າແຮງຢູ່ໄທນີ້ ຖ້າເວົ້າວ່າ 10,000 ນີ້ຄືຂັ້ນຕ່ຳສຸດເລີຍເນາະ ເທົ່າທີ່ບ່າວພອນຖາມເພື່ອນຖາມໝູ່ເນາະ ທີ່ວ່າເພິ່ນມາເຮັດງານຢູ່ໄທເນາະ ພໍ່ແມ່ພີ່ນ້ອງ. 10,000 ນີ້ແທບຈະຫາຍາກແລ້ວ ຄົນລາວ ຫຼືວ່າຄົນຂະເໝນນີ້ເນາະ ພໍ່ແມ່ພີ່ນ້ອງ ຄົນທີ່ວ່າເຮັດງານຜ່ານເກນແລ້ວ ບ່າວພອນມອງວ່າແທບຊິບໍ່ມີເນາະ. 10,000 ຫຼື 9,000 ນີ້ ສ່ວນມາກນີ້ຊິກິນຢູ່ກັບເຈົ້ານາຍເນາະ ພໍ່ແມ່ພີ່ນ້ອງ. ເທົ່າທີ່ບ່າວພອນຖາມມາ ໂອ້ ເນາະ ພໍ່ແມ່ພີ່ນ້ອງເນາະ 10,000 9,000 ກິນຢູ່ກັບເຈົ້ານາຍນີ້ ມີເງິນເກັບເຫຼືອໆ ພໍ່ແມ່ພີ່ນ້ອງ. ເດືອນໜຶ່ງນີ້ ຫັກໄວ້ໃຊ້ສັກ 3,000 ກະ ໂອ້ ເນາະ ພໍ່ແມ່ພີ່ນ້ອງເນາະ ປີໜຶ່ງກະໄລ່ໄປກະ ໂອ້ ໄດ້ເປັນແສນ ພໍ່ແມ່ພີ່ນ້ອງ ສະບາຍໆເລີຍເນາະ ຖ້າຜູ້ໃດຕັ້ງໃຈເກັບເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຖ້າປຽບທຽບເນາະ ຄ່າແຮງຢູ່ປະເທດຂະເໝນນີ້ກັບໄທນີ້ ຖືວ່າຢູ່ປະເທດຂະເໝນນີ້ຕ່ຳກວ່າຢູ່ໄທຫຼາຍເທົ່າເນາະ ພໍ່ແມ່ພີ່ນ້ອງ. ຢ່າງເຊັ່ນ ພວກຂະເໝນນີ້ ມັນກໍສະຫຼາດໄດ໋ ພໍ່ແມ່ພີ່ນ້ອງເອີຍ. ເຂົ້າມາບາງຄົນນີ້ ເຂົ້າມາກັບ ເທົ່າທີ່ບ່າວພອນໄປຊື້ຜັກ ຫຼືວ່າໄປຍ່າງຕະຫຼາດນີ້ ເຄີຍເຫັນນີ້ ບາງຄົນນີ້ຄ້າຂາຍເກັ່ງເນາະ ພໍ່ແມ່ພີ່ນ້ອງ. ພວກນີ້ມັນກໍເກັ່ງໄດ໋. ບາງຄົນນີ້ມັນກໍອາດຈະມາແຍ່ງງານການຄົນໄທ ຫຼືວ່າແອບສວມລອຍໄປເປັນພໍ່ຄ້າຊາວຂາຍກໍມີຫຼາຍ ພໍ່ແມ່ພີ່ນ້ອງ. ເພາະວ່າເທົ່າທີ່ບ່າວພອນເຫັນຂ່າວທີ່ເຂົາໄລ່ນີ້ ສ່ວນມາກຊິເປັນຂະເໝນເນາະ. ພວກນີ້ກໍ ໂຫ ຄິດມັນກໍເກັ່ງໄດ໋ ພໍ່ແມ່ພີ່ນ້ອງເອີຍ. ເນາະ ຄວາມຄິດຄວາມສາມາດມັນນີ້ ມັນແຍ່ງອາຊີບຄົນໄທຫຼາຍໄດ໋. ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ປານນັ້ນວ່າຊິພາກັນກັບບ້ານເນາະ ໂອ້ຍ ກັບບ້ານໄປໂລດເນາະ ພໍ່ແມ່ພີ່ນ້ອງເນາະ. ບໍ່ຕ້ອງຢ້ານວ່າແຮງງານຊິຂາດເນາະ. ຫຼາຍປະເທດກໍຢາກມາເຮັດເນາະ ບໍ່ວ່າຈະເປັນຫວຽດນາມເນາະ ພະມົງ ພະມ້າເນາະ. ພະມ້າກັບກຳປູເຈຍນີ້ຄົນລະປະເທດກັນເນາະ ພໍ່ແມ່ພີ່ນ້ອງ ແມ່ນບໍ່? ຖ້າບ່າວພອນເຂົ້າໃຈບໍ່ຜິດເນາະ. ນັ້ນແຫຼະ ຢູ່ປະເທດໄທນີ້ ໂອ້ຍເນາະ ພໍ່ແມ່ພີ່ນ້ອງ. ແຕ່ວ່າເຖິງຈະມາຫຼາຍ ແຕ່ງານການຢູ່ປະເທດໄທກໍຫຼາຍເນາະ ເພາະວ່າເປັນປະເທດທີ່ພັດທະນາແລ້ວ ພໍ່ແມ່ພີ່ນ້ອງ. ພ້ອມແຂນລັບປະເທດເພື່ອນບ້ານເນາະ ແລ້ວກໍໃຫ້ການໃຫ້ງານ ກິນດີຢູ່ດີເນາະ. ຖ້າເຮົາເຂົ້າມາຖືກຕ້ອງຕາມກົດໝາຍ ແລ້ວກໍເຂົ້າມາຕາມກົດໝາຍ ແລ້ວກໍບໍ່ທຳຜິດກົດໝາຍຂອງປະເທດໄທເນາະ ເຮົາກໍສາມາດຢູ່ໄດ້ສະບາຍເນາະ ພໍ່ແມ່ພີ່ນ້ອງ. ໂອ້ ເງິນເດືອນຢູ່ໄທນີ້ຫຼັກໝື່ນນີ້ ຖ້າຢູ່ເປັນກຳປູເຈຍ ເຮັດໃຫ້ຕາຍກໍບໍ່ໄດ້ເດ້ ເງິນເດືອນລະໝື່ນເນາະ. ມີແຕ່ປະເທດໄທເນາະ ແຕ່ປະເທດອື່ນກໍມີທີ່ເງິນເດືອນສ່ຳກັບໄທ ຫຼືວ່າອາດຈະແພງກວ່າອີ່ຫຍັງ ແຕ່ວ່າມັນຢູ່ໄກເນາະ ພໍ່ແມ່ພີ່ນ້ອງ. ການເດີນທາງໄປປະເທດອື່ນມັນກະໃຊ້ຫຍັງຫຼາຍຢ່າງເນາະ ແຕ່ປະເທດໄທນີ້ເພິ່ນໃຈດີເນາະ ພໍ່ແມ່ພີ່ນ້ອງ. ສາມາດເຮັດບັດແຮງງອກແຮງງານຫຍັງກະງ່າຍ ພໍ່ແມ່ພີ່ນ້ອງ. ຂໍແຄ່ເຮົາບໍ່ທຳຜິດເນາະ ແຕ່ທຳຜິດນີ້ບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ທຳຜິດບໍ່ໄດ້. ບ່າວພອນເຫັນຫຼາຍເຄສເລີຍ ໂດນໄລ່ອອກນອກປະເທດ ແລ້ວກະໂດນແບັກລິດເນາະ ພໍ່ແມ່ພີ່ນ້ອງ. ເພາະວ່າກົດໝາຍໄທເພິ່ນກະເຄັ່ງ ຕອນນີ້ເພິ່ນຊິເລີ່ມເຄັ່ງຂຶ້ນເລື້ອຍໆ ເພາະວ່າມີບັນຫາເລື່ອງ ອີ່ຫຍັງຫຼາຍໆຢ່າງກັບເພື່ອນບ້ານເນາະ ເພິ່ນກະ ກົດໝາຍເພິ່ນກະຊິເລີ່ມປັບຂຶ້ນ ເພາະວ່າຄົນເຮົານີ້ ຖ້າບໍ່ມັກດີນີ້ກະຢູ່ຍາກເນາະ ພໍ່ແມ່ພີ່ນ້ອງ ເພາະວ່າຄົນໄທນີ້ເພິ່ນໃຫ້ແຕ່ສິ່ງດີໆແລ້ວ ແຕ່ວ່າເພື່ອນບ້ານກະບໍ່ມັກ ບໍ່ປະຕິບັດເອົາ ກະຄືເວົ້າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ໃຜບໍ່ມັກດີກະໄລ່ອອກເນາະ ເອົາຄົນທີ່ດີໆເຂົ້າມາເນາະ ພໍ່ແມ່ພີ່ນ້ອງ ມັນກະຊິບໍ່ວຸ່ນວາຍເນາະ. ບ່າວພອນກໍມອງວ່າມັນກໍດີເດ້ ພໍ່ແມ່ພີ່ນ້ອງເອີຍ ຖ້າປະເທດໄທຄັດຄົນດີໆ ຄົນທີ່ລັກລອບເຂົ້າມາກະໄລ່ອອກໃຫ້ໝົດເນາະ ພໍ່ແມ່ພີ່ນ້ອງ ມັນຈະໄດ້ແບບວ່າ ໃຫ້ຄົນທີ່ເຂົາຍອມເສຍເງິນເນາະ ເຮັດບັດເຮັດຫຍັງເຂົ້າມາຖືກຕ້ອງຕາມກົດໝາຍ ມີການມີງານເນາະ ເປັນຫຼັກເປັນແຫຼ່ງດີໆເນາະ ພໍ່ແມ່ພີ່ນ້ອງ. ແຕ່ວ່າບາງຄົນກະສ່ວນມາກກະບໍ່ຢາກເຮັດເນາະ ເພາະວ່າມັນກະໃຊ້ເງິນ ແລ້ວກະເພາະວ່າຢູ່ບ້ານຢູ່ຫຍັງມັນກະຫາເງິນຍາກທີ່ຈະມາເຮັດບັດເຮັດຫຍັງ ກະເລີຍລັກລອບເຂົ້າມາເນາະ ພໍ່ແມ່ພີ່ນ້ອງ. ແຕ່ບ່າວພອນກະມອງວ່າ ລັກລອບເຂົ້າມາກະຜິດແຫຼະ ແຕ່ກະຄົນທີ່ເຂົ້າມານີ້ກະຂໍແຄ່ເຂົ້າມາແລ້ວກະມີເງິນມີຄຳກະເຮັດບັດເຮັດຫຍັງ ຫຼືວ່າເຂົ້າມາກະຢ່າສ້າງຄວາມວຸ່ນວາຍເນາະ ພໍ່ແມ່ພີ່ນ້ອງ ມັນຊິເດືອດຮ້ອນຄົນອື່ນເນາະ. ຄົນທີ່ເຂົາເຂົ້າມາຖືກຕ້ອງຕາມກົດໝາຍ ມີບັດມີຫຍັງເຂົ້າມາແລ້ວ ເຂົາຊິຊ່ວຍໄປນຳເນາະ ເພາະວ່າຄົນໄທເພິ່ນກະບໍ່ມັກເນາະ ພໍ່ແມ່ພີ່ນ້ອງ ເພາະວ່າ ກໍຄືເວົ້າຫັ້ນແຫຼະ ປາຕົວດຽວເນົ່າຄັບຂອງ ຖ້າເຮົາເຂົ້າມາຢູ່ແລ້ວ ເຮົາເວົ້າບໍ່ດີ ເວົ້າບໍ່ມ່ວນເນາະ ສ້າງຄວາມເສື່ອມເສຍໃຫ້ກັບເພື່ອນບ້ານ ຫຼືວ່າກໍໃຫ້ກັບປະເທດຕົວເອງນີ້ ທຸກຄົນເຂົາກໍຕ້ອງເວົ້າລວມຢູ່ແລ້ວ ເພາະວ່າເຈົ້າເປັນຄົນທີ່ເຮັດແນວບໍ່ດີເນາະ ພໍ່ແມ່ພີ່ນ້ອງ. ຕອນນີ້ຄົນລາວກໍເຂົ້າມາຫຼາຍໆເດ້ ພໍ່ແມ່ພີ່ນ້ອງເອີຍ ເຂົ້າມາ ຊ່ວງສົງການຄົນລາວກໍກັບຫຼາຍ ແຕ່ວ່າຫຼັງສົງການເຂົາເຈົ້າກໍກັບມາເຮັດງານຢູ່ໄທນີ້ຫຼາຍເນາະ ພໍ່ແມ່ພີ່ນ້ອງ ເພາະວ່າຄົນລາວນີ້ສ່ວນມາກກໍອາຊີບການງານກໍຢູ່ປະເທດໄທເປັນຫຼັກຢູ່ແລ້ວເນາະ ແຕ່ຄືຂະເໝນນີ້ເພິ່ນບໍ່ມັກດີກໍໄລ່ເພິ່ນກັບເນາະ ແຖມຍັງມາແຍ່ງງານແຍ່ງຫຍັງຂອງຄົນໄທເນາະ ພໍ່ແມ່ພີ່ນ້ອງ. ບ່າວພອນເບິ່ງນີ້ ເຂົາມາຂາຍຂອງເອງຫຼາຍໃດ໋ ແຕ່ບໍ່ຮູ້ວ່າແມ່ນຫຼືບໍ່ເນາະ ອັນນີ້ກະເວົ້າແບບບ່າວພອນໄປເຫັນຢູ່ແຖວໆລາຊະເທວີ ເພັດບູລີນະທຸກຄົນ ບ່າວພອນໄປຫາຍ່າງຖ່າຍຄລິບ ແລ້ວກະເຫັນນີ້ຂາຍຂອງຂາຍຫຍັງຫຼາຍເດ້ ແຕ່ບໍ່ຮູ້ວ່າເປັນລູກນ້ອງຫຼືເປັນຫຍັງເນາະ ເພາະວ່າສ່ວນມາກຄົນຂະເໝນຄົນຫຍັງກະຊິມາຂາຍຜັກຂາຍຫຍັງຫຼາຍເນາະ ພໍ່ແມ່ພີ່ນ້ອງ ຕາມຕະຫຼາດເທົ່າທີ່ບ່າວພອນເຫັນເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ບ່າວພອນກະມາເວົ້າເລື່ອງອັດຕາການຈ້າງງານລະຫວ່າງປະເທດຂະເໝນກັບໄທນີ້ ຖ້າຄິດຊິກັບໄປຫາງານຢູ່ປະເທດນີ້ຄືຕາຍຢ່າງດຽວເນາະ ເພາະວ່າຄ່າເງິນກະຕ່ຳເນາະ ເງິນເດືອນກະຖືກເນາະ ສູ້ໄທບໍ່ໄດ້ເນາະ. ແຕ່ວ່າເຫັນຫຼາຍຄົນເດ້ທີ່ບອກວ່າບໍ່ຢາກກັບເນາະ ນັ້ນແຫຼະ ມັນກໍບໍ່ມີໃຜຢາກກັບໄປລຳບາກເນາະ ພໍ່ແມ່ພີ່ນ້ອງ ເພາະວ່າເຮົາມາເຮັດງານຢູ່ໄທນີ້ ເຮົາສາມາດລ້ຽງຄອບຄົວເນາະ ພາຄອບພາຄົວມີຄວາມສຸກ ແລ້ວກະຍາມເຈັບໄຂ້ໄດ້ປ່ວຍກໍມີເງິນໄປຫາແພດຫາໝໍນັ້ນແຫຼະ ພໍ່ແມ່ພີ່ນ້ອງ. ຜູ້ໃດມາຢູ່ໄທແລ້ວກໍຖືວ່າໂຊກດີ ກໍມີແຕ່ຕັ້ງອົກຕັ້ງໃຈເອົາ ຄືບ່າວພອນນີ້ກໍຊິຕັ້ງອົກຕັ້ງໃຈເກັບເງິນເກັບຄຳເນາະ ພໍ່ແມ່ພີ່ນ້ອງ ແລ້ວກະສ້າງສາຄອບຄົວ ແລ້ວກະເບິ່ງແຍງພໍ່ແມ່ພີ່ນ້ອງ ແລ້ວກະຍາດຕິພີ່ນ້ອງເນາະ ພໍ່ແມ່ພີ່ນ້ອງ ເພາະວ່າເຮົາໄດ້ມີໂອກາດແລ້ວ ເພາະວ່າມາໄດ້ງານດີໆເນາະ ເງິນເດືອນກໍໂອເຄເນາະ ພໍ່ແມ່ພີ່ນ້ອງ ຫາຍາກເນາະ ຢູ່ລາວນີ້ບໍ່ມີເນາະ ເງິນເດືອນເດືອນລະໝື່ນເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ຄລິບນີ້ກໍຂໍຈົບພຽງເທົ່ານີ້ ຜູ້ໃດເຂົ້າມາກໍຝາກຕິດຕາມບ່າວພອນແດ່ເດີ ຝາກຕິດຕາມຊ່ອງນ້ອຍໆບ່າວພອນ ເພື່ອເປັນກຳລັງໃຈໃຫ້ບ່າວພອນທຳຄລິບຕໍ່ໄປເນາະ ພໍ່ແມ່ພີ່ນ້ອງ.